ມື້ນີ້ກໍມາກັບສາຍຝົນພີ່ນ້ອງເອີຍ ປາດໂທ້ ພີ່ນ້ອງເອີຍ ແບບທັງຝົນທັງໜາວພີ່ນ້ອງ ເຂົ້າກັນຄັກພີ່ນ້ອງ ລົມປ່ອຍໆ ເບິ່ງດູ ໄດ້ຊູມເບິ່ງສາຍຝົນພີ່ນ້ອງເອີຍ ນີ້ຕົກໃສ່ຫຼັງຄາເຮືອນ ຍ້ອຍຢູ່ພຸ້ນ ປາດໂທ້ ແຮງເຕີບເດ້ນີ້ ສາຍຝົນປ່ອຍໆ ພຸ້ນ ເດັກນ້ອຍກໍໄດ້ ຢືນໜາວຢູ່ ວ່າຊິພາໄປອັນນັ້ນກ່ອນພີ່ນ້ອງເອີຍ ຄ້າຍໆ ຄືຫິມະຝົນຕົກ ເບິ່ງດູ ປ່ອຍໆ ຊິພາເພິ່ນໄປຊື້ເສື້ອກັນໜາວພີ່ນ້ອງເອີຍເນາະ ກໍຊິໃຊ້ງົບປະມານຂອງທາງອັນອ້າຍສາລິກາພີ່ນ້ອງເອີຍເນາະ ແລ້ວກະຊິພານ້ອງກັນຍາໄປອັນຊື້ຢາຕໍ່ອີກພີ່ນ້ອງເອີຍ ເພິ່ນກິນຢາເບິດແລ້ວກໍຍັງບໍ່ດີໄອເນາະພີ່ນ້ອງເນາະ ເສື້ອຜ້າກັນໜາວກໍບໍ່ມີ ທາງລູກອັນນ່າ ປ້າລູກລຸງເພິ່ນ ບໍ່ມີເສື້ອກັນໜາວ ບໍ່ມີນະ ບໍ່ມີເສື້ອກັນໜາວ ເອົາ ສະບາຍດີລູກ ສະບາຍດີ ສະບາຍດີເບິດສອງຄົນເລີຍ ເອົາ ສະບາຍດີ ສະບາຍດີ ລິນດາເນາະ ອັນນ່າ ມື້ນີ້ຊິພານ້ອງໄປໂຮງໝໍເດີ ແລ້ວກະຊິໄປຊື້ເສື້ອກັນໜາວໃຫ້ຄົນລະໂຕເດີ ໂດຍ ເຈົ້າຢາກໄດ້ແບບໃດເສື້ອກັນໜາວອີ່ຫຼະ? ຢາກໄດ້ ຫຶ? ເສື້ອແຂນຍາວ ເສື້ອແຂນຍາວ ໜາວບໍ່ຕອນນີ້? ໜາວເນາະ ໂດຍ ເຈົ້າເດ້ສາລິນ ອັນນ່າ ກັນຍາ ໜາວຄືກັນ ຢາກໄດ້ເສື້ອກັນໜາວຢູ່ບໍ່? ເອົາບໍ່ MP3 ເອົາມາຟັງເພງເດີ ຊິໂຫຼດເພງໃຫ້ເດີ ອັນນ່າ ເພງອັນ ແລ້ວກໍມາຊ້ອມຮ້ອງເພງເດີ ຊ້ອມຮ້ອງເພງເຕັ້ນນຳກັນເດີ ເທົ່າໃດແຫຼະລາຄານີ້? ອັນນີ້ນະ ເອົາໂຕໜຶ່ງ 120,000 120,000 160,000 350,000 ເບິດນີ້ ໂອເຄຊະ ອີ່ຫຼ້າມີສົ່ງແລ້ວບໍ່ເຈົ້າ? ຍັງບໍ່ມີມັນ ເອົາ ບໍ່ມີສົ່ງກໍເອົາສົ່ງໃຫ້ເພິ່ນໂຕໜຶ່ງ ເຈົ້າເດ້ສາ ຢາກໄດ້ເພີ່ມບໍ່ສົ່ງ? ຢາກໄດ້ເພີ່ມເອົາອີກສະ ເອົາສົ່ງ ອັນນັ້ນຢາກໄດ້ສົ່ງເພີ່ມອີກບໍ່? ໂອເຄສະ ເອົາ ເລືອກເອົາ ເອົາ ໂອເຄພີ່ນ້ອງເອີຍ ນີ້ໄດ້ແລ້ວພີ່ນ້ອງເອີຍ ເອົາ ໂອເຄເນາະ ເທົ່າໃດນະ? ຫຼັງຈາກລໍອັນນ່າ ດົນພໍສົມຄວນພີ່ນ້ອງເອີຍ ເອົາ 350,000 ເນາະ. ອ້າວ ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບໍ່ລະສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບໍ່ລະຢູ່ເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ມື້ນີ້ກໍມາກັບສາຍຝົນພີ່ນ້ອງເອີຍ ປາດໂທ້ ພີ່ນ້ອງເອີຍ ແບບທັງຝົນທັງໜາວພີ່ນ້ອງ ເຂົ້າກັນຄັກພີ່ນ້ອງ ລົມປ່ອຍໆ ເບິ່ງດູ ໄດ້ຊູມເບິ່ງສາຍຝົນພີ່ນ້ອງເອີຍ ນີ້ຕົກໃສ່ຫຼັງຄາເຮືອນ ຍ້ອຍຢູ່ພຸ້ນ ປາດໂທ້ ແຮງເຕີບເດ້ນີ້ ສາຍຝົນປ່ອຍໆ ພຸ້ນ ເດັກນ້ອຍກໍໄດ້ ຢືນໜາວຢູ່ ວ່າຊິພາໄປອັນນັ້ນກ່ອນພີ່ນ້ອງເອີຍ ຄ້າຍໆ ຄືຫິມະຝົນຕົກ ເບິ່ງດູ ປ່ອຍໆ ຊິພາເພິ່ນໄປຊື້ເສື້ອກັນໜາວພີ່ນ້ອງເອີຍເນາະ ກໍຊິໃຊ້ງົບປະມານຂອງທາງອັນອ້າຍສາລິກາພີ່ນ້ອງເອີຍເນາະ ແລ້ວກະຊິພານ້ອງກັນຍາໄປອັນຊື້ຢາຕໍ່ອີກພີ່ນ້ອງເອີຍ ເພິ່ນກິນຢາເບິດແລ້ວກໍຍັງບໍ່ດີໄອເນາະພີ່ນ້ອງເນາະ. ເອົາ ໂອເຄ ຊິໄປທັກທາຍນ້ອງໆເພິ່ນກ່ອນ ຊິພາເພິ່ນໄປຊື້ຢາກ່ອນພີ່ນ້ອງເອີຍ ພີ່ນ້ອງເອີຍ. ປ້າ ໜາວບໍ່ລູກ? ໜາວແຮງເນາະ. ເປັນໃດໄອຫະ? ຍັງໄອຢູ່. ຢ່າໄປແຂ່ງຝົນພີ້ ເຂົ້າມາພີ້ລູກ ເຂົ້າເຮືອນພີ້ມາ ມາ ເຂົ້າມາໄວ ຊິພາໄປຊື້ຢາໄດ໋ມື້ນີ້ຫະ ເປັນຫ່ວງພີ່ນ້ອງເອີຍ. ງາກໄວ້ບັນໄດຫະ ຊິພາໄປຊື້ຢາກ່ອນ. ພຸ້ນ ພຸ້ນ ເຂົ້າພຸ້ນ ຝົນກໍຕົກປ່ອຍໆ ໂອ້ຍ ພີ່ນ້ອງເອີຍ ລຳບາກລຳບົນເນາະ. ພຸ້ນ ເສື້ອຜ້າກັນໜາວກໍບໍ່ມີ ທາງລູກອັນນ່າ ປ້າລູກລຸງເພິ່ນ ບໍ່ມີເສື້ອກັນໜາວ ບໍ່ມີນະ ບໍ່ມີເສື້ອກັນໜາວ. ເອົາ ສະບາຍດີລູກ ສະບາຍດີ ສະບາຍດີເບິດສອງຄົນເລີຍ. ເອົາ ສະບາຍດີ ສະບາຍດີ ລິນດາເນາະ. ອັນນ່າ ມື້ນີ້ຊິພານ້ອງໄປໂຮງໝໍເດີ ແລ້ວກະຊິໄປຊື້ເສື້ອກັນໜາວໃຫ້ຄົນລະໂຕເດີ. ໂດຍ ເຈົ້າຢາກໄດ້ແບບໃດເສື້ອກັນໜາວອີ່ຫຼະ? ຢາກໄດ້ ຫຶ? ເສື້ອແຂນຍາວ ເສື້ອແຂນຍາວ. ໜາວບໍ່ຕອນນີ້? ໜາວເນາະ. ໂດຍ ເຈົ້າເດ້ສາລິນ ອັນນ່າ ກັນຍາ ໜາວຄືກັນ ຢາກໄດ້ເສື້ອກັນໜາວຢູ່ບໍ່? ເອົາບໍ່ MP3 ເອົາມາຟັງເພງເດີ ຊິໂຫຼດເພງໃຫ້ເດີ. ອັນນ່າ ເພງອັນ ແລ້ວກໍມາຊ້ອມຮ້ອງເພງເດີ ຊ້ອມຮ້ອງເພງເຕັ້ນນຳກັນເດີ. ເອົາ ໂອເຄເນາະ ດຽວຊິຊື້ MP3 ໃຫ້ນຳ ເສື້ອກັນໜາວນຳແດ່ພີ່ນ້ອງເອີຍ. ມື້ນີ້ໃຊ້ງົບປະມານຂອງທາງອັນ ອ້າຍສາລິກາ ແນວຈຳເປັນພີ່ນ້ອງເອີຍເນາະ ຊິອັນນ່າ ຕ້ອງຊື້ໃຫ້ເດັກໆເພິ່ນເນາະ ຈະເຮັດຈັ່ງໃດເນາະ. ພ້ອມຫຼືຍັງ? ໂດຍ ພ້ອມແລ້ວເນາະ. ໂດຍ ອອກເດີນທາງບໍ່ນີ້? ໂດຍ ໄປ ລຸຍ ຜູ້ໄປຂຶ້ນລົດຜູ້ ພີ່ນ້ອງຜູ້ ພີ່ນ້ອງເອີຍ ພາເພິ່ນຂີ່ລົດຈັກແຫຼະໄປ ພີ່ນ້ອງ ອັດສາມ ອັດສີ່ ພີ່ນ້ອງເອີຍ ມື້ນີ້. ເອົາ ພີ່ນ້ອງເອີຍ ໄປພົບພໍ້ກັນຢູ່ຕະຫຼາດເນາະ ເຮົາຊິຊື້ເສື້ອແຂນຍາວໃຫ້ເພິ່ນຄົນລະໂຕແລ້ວ ແລ້ວກະຊິພາເພິ່ນໄປຊື້ MP3 MP3 ແລ້ວ ແລ້ວກະຊິແວະອັນຮ້ານຢາເນາະ ຮ້ານຢາ ແລ້ວກະມາສົ່ງເພິ່ນ ແລ້ວກະຊິໄດ້ພາຄອບຄົວນັ້ນໄປຕໍ່ອີກພີ່ນ້ອງເອີຍເນາະ ໄປຊື້ເຂົ້າຂອງອີກເນາະ ຄອບຄົວທາງນ້ອງອັນໄກ່ທອງພີ່ນ້ອງເອີຍ. ເອົາ ໂອເຄ ໄປພົບພໍ້ກັນຢູ່ຕະຫຼາດເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ທາງວາລາກໍພາທັງສາມເດັກໆມາອັນຮອດຕະຫຼາດເປັນທີ່ຮຽບຮ້ອຍເນາະ. ป๊າດ ມັກເສື້ອຜ້າ ເສື້ອແຂນຍາວ ນີ້ໆໆ ເລືອກເອົາເສື້ອແຂນຍາວນີ້ ຈະມັກປານໃດອະ? ລິນດາ ໄປໃສ ໄປເບິ່ງອອກໃໝ່. ອັນນີ້ກັນນີ້ ພີ່ນ້ອງເອີຍ ເອີ ນີ້ ໃຜຊິເອົາແບບໃດ ໄປເລືອກ ເລືອກເລີຍ. ເອີ ເລືອກນະແມ່ ເຈົ້າມັກຕົວໃດອີ່ຫຼ້າ? ຫຶ? ນີ້ ກັນຍາ ເຈົ້າເລືອກເອົາ. ເອົາ ເອົາ ພາກັນມັກສີໃດ ແຂນຍາວກ່ອນ ເສື້ອກັນໜາວ ສີໃດ ເລືອກເອົາໃຫ້ແມ່ລູກ ພານ້ອງເລືອກໃຫ້ແມ່ລູກ ຈ້ຳວ່າເພິ່ນຈ້ຳວ່າ ເອີ ຕົວນີ້ມັນຊິໃຫຍ່ລະໃຫ້ເອື້ອຍ ຕົວນີ້ ເສື້ອກັນລົມເດ້ຕົວນີ້ເນາະ ເອີ ເສື້ອກັນໜາວ ຫຼືວ່າຊິເອົາເສື້ອແພແບບຊີ້ກໍໄດ້ບໍ່? ເສື້ອກັນໜາວແບບໜຶ່ງອີກ ເຂົາມັກແບບຫຼາຍແບບ. ເອີ ເຂົາເບິ່ງ ໃຫ້ເບິ່ງຫຼາຍແບບ. ເອົາຜູ້ນ້ອຍນະ ເສື້ອກັນໜາວ. ເຈົ້າມັກສີໃດລູກ? ເຈົ້າມັກຕົວໃດລະ? ເຈົ້າລະມັກຕົວໃດເຈົ້ານະ? ມັກອັນນີ້ ອ້າວ ເພິ່ນມັກຊຸດນອນ ແລ້ວ ມັນໜາວເດ້ ຂ້ອຍຊິຊື້ເສື້ອກັນໜາວໃຫ້ເຈົ້າໄດ໋. ເຈົ້າຢາກໄດ້ຊຸດນອນ? ຊຸດນອນກໍເອົາ. ຮະ? ຈະໄດ້ຊຸດນອນ? ເອົາ ເອົາ ເອົາ. ໄອນ້ຳ ຕິດໄອນຳເດັກນ້ອຍລະບາດນີ້ພີ່ນ້ອງເອີຍ. ເອົາ ເຈົ້າເລືອກເອົາຊະ. ມື້ນີ້ຫາໂອກາດຄົນລະຊຸດເດີ. ໂອເຄ. ມັກສີນີ້. ອ້າວ ໄປຜູ້ນັ້ນເດ້ ເອົາຜູ້ເອື້ອຍເດ້ບາດນີ້. ຜູ້ເອື້ອຍເດ້ຊະ. ເລືອກ ເອີ ມັກສີດຳເນາະ ຕົວໃຫຍ່ຕົວນ້ອຍ. ອັນນີ້ມັນເຂົ້າສູ່ໜ້າໜາວພີ່ນ້ອງເອີຍ. ຕົວນີ້ເດ້. ເຈົ້າຊິເອົາຕົວໃດ? ເອີ ສີດຳຄືກັນເບິດ. ສີດຳພີ່ນ້ອງເອີຍ. ບາດນີ້ເອົາຫຍັງອີກ ບາດນີ້? ໂອ້ລະ ງົບມີຫຍັງແດ່? ເຈົ້າຢາກໄດ້ຊຸດນອນບໍ່ລູກ? ຢາກໄດ້ບໍ່ຊຸດຕົວນັ້ນຫະ? ຕົວນີ້ເດ້ ຊຸດນອນເດ້ ບໍ່ເອົາບໍ່? ເຈົ້າເວົ້າໃສ່ເຂົາ. ເອີ ເອົາ ແລ້ວກະອັນ ໄອ້ ເບິ່ງ ມັນເທົ່າໃດແຫຼະລາຄານີ້? ອັນນີ້ນະ ເອົາຕົວ 120,000. 120,000. 160,000 350,000 ເບິດນີ້. ໂອເຄຊະ ອີຫຼ້າມີສົ່ງແລ້ວບໍ່ເຈົ້າ? ຍັງບໍ່ມີມັນ. ເຮົາບໍ່ມີສົ່ງກໍເອົາສົ່ງໃຫ້ເພິ່ນຕົວໜຶ່ງ. ເຈົ້າເດ້ຊະ ຢາກໄດ້ເພີ່ມບໍ່ສົ່ງ? ຢາກໄດ້ເພີ່ມເອົາອີກຊະ. ເອົາສົ່ງ ອັນນັ້ນຢາກໄດ້ສົ່ງເພີ່ມອີກບໍ່? ໂອເຄຊະ ເອົາ ເລືອກເອົາ ໃຫ້ຄົນລະຊຸດພໍ. ເອົາເປັນຊຸດກິລາບໍ່? ບໍ່ ເປັນຊຸດສົ່ງໃຫ້ເຂົານີ້ນະ. ມັນສົ່ງໄປ ພີ່ລົງມາຢູ່ຮ້ານ ພີ່ຕົວນ້ອຍ. ເອີ ໄປ ໄປເບິ່ງ ຕາມໄປເບິ່ງພີ່ນ້ອງເອີຍ. ໜ້າບານຂະໜາດອິດສາເດ້. ພີ່ນ້ອງເອີຍ ເອີ ໃຫ້ເພິ່ນໄປເລືອກສົ່ງເສື້ອກ່ອນ. ເລືອກໃຫ້ແມ່ເຈົ້າ. ເລືອກເອົາເດີ. ເຈົ້າກໍເລືອກໃຫ້ແມ່. ເອົາ ພີ່ນ້ອງເອີຍ ເພາະວ່ານ້ອງໆເພິ່ນກໍມີສົ່ງກັນແຄ່ຄົນລະສອງໂຕສາມໂຕ ມື້ນັ້ນເວລາຊື້ເນາະ ກໍຊິຊື້ເພີ່ມໃຫ້ເພິ່ນອີກ ເພາະວ່າເຂົ້າສູ່ໜ້າໜາວແລ້ວ ເປັນຫວັດເປັນໄອພີ່ນ້ອງເອີຍ. ເລືອກໃຫ້ແມ່ເຈົ້າຫະ. ຊິເລືອກໃຫ້ ເລືອກເອົາ ເດັກໆກ່ອນ. ເລືອກໃຫ້ເດັກໆກ່ອນລູກ ເລືອກເອົາໂລດ ຕາມສະບາຍ ມື້ນີ້ເປີດໂອກາດໃຫ້. ເອົາບໍ່? ຮະ? ບໍ່ເອົາ. ເອົາຢີນບໍ່ລູກ? ຄຳຢີນລະມາຕິ. ເອີ ໄປເອົາຢີນໄປ. ເດັກໆກຳລັງເປັນຕາແພງພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ບາດນີ້ ເອົາບໍ່? ໂອ້ ໂຕເທົ່າໃດຢີນນີ້? ອໍ ຫຼຸດເດີ ຫຼຸດໃຫ້ເດັກໆເດີ ເອົາບຸນເອົາທານ. ອັນນີ້ລະຕົວນ້ອຍລູກ. ເອີ ເອົາໄດ້ແມ່ ນີ້ ພໍດີກັບໃຜ ໃຜມັກແບບໃດ? ເຈົ້າມັກສີໃດລູກ? ເລືອກ ເລືອກ ເອີ ເລືອກແລ້ວເດີ. ເອົາຕົວນ້ອຍໆນະ. ກັນຍາເຈົ້າເດ ເຈົ້າມັກສີຫຍັງ? ອັນນີ້ຜ້າຢີນນີ້ ເອີ ເອົາບໍ່ໄປຊະ? ງາມບໍ່ແຫຼະ? ເອີ ໂອ້ຍ ຕົວນີ້ງາມໄດ໋ອີ່ຫຼ້າ. ເອົາຕົວນີ້ເນາະ. ໂອເຄ ໄດ້ແລ້ວຕົວໜຶ່ງ ນີ້ ນີ້ບ່າວພອນ ສະບາຍດີບ່າວພອນ. ອໍ ສະບາຍດີອ້າຍພອນເລີຍ ພາເດັກໆມາຊື້ເສື້ອກ່ອນວ່າກັນໜາວ ຈັກຊຸດຈັກໃດ. ມັກຕົວໃດ? ຕົວນີ້ ເອີ ຕົວນີ້ ເປັນໄດບ່າວພອນ? ຍັງ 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 ຊິເມືອມື້ນີ້ແຫຼະ. ນີ້ ເອົາແລ້ວບໍ່? ໄດ້ແລ້ວບໍ່? ເພິ່ນເອົາມາໃຫ້ ມາໃຫ້ເອື້ອຍສົມເພິ່ນໄລ່ເງິນເອົາໄວ້. ມັກຕົວໃດກໍເອົາຕົວນັ້ນເດີ ຄົນລະໂຕເດີ. ເອົາຕົວນີ້ບໍ່? ເອົາຕົວນີ້ ໃຫຍ່ ອັນນ່າ ກັນຍາໄດ້ແຫຼະເນາະ. ຕົວນີ້ຊຸດງາມເລີຍ. ໄດ້ແລ້ວບໍ່ເນາະ? ໄດ້ແລ້ວ ໄປລູກໄປ. ເອົາຄົນລະຊຸດບາດນີ້ພີ່ນ້ອງເອີຍ ໄປໄລ່ເງິນກັນ ແລ້ວຊິຊື້ MP3 ໃຫ້ເດີ. ໄປຮ້ອງເພງ ພາໄປໂຮງໝໍອີກບາດນີ້ພີ່ນ້ອງເອີຍ. ສົ່ງກັບເສື້ອເດ້. ເສື້ອຢູ່ໃສ? ເສື້ອ ເອົາແລ້ວເສື້ອ ເອົາແລ້ວບໍ່ເສື້ອຫະ? ຂອງຜູ້ນີ້ເດ້ ຖ້າບໍ່ໄດ້ເອົາ ມາພີ້ ໃສ່ນຳ. ເອົາ ບາດນີ້ພີ່ນ້ອງເອີຍ ຊິຄິດໄລ່ເງິນ. ນີ້ພີ່ນ້ອງເອີຍ ເຈາະອາດຈະມີບໍ່ໄດ້ ເອົາວ່າ ເວົ້າຫຍອກເວົ້າຫົວກັນພີ່ນ້ອງເອີຍ. ເອົາ ມີຫຍັງ ໄດ້ຂ່າວວ່າແມ່ຄ້າຊິແຖມໃຫ້ອີກບໍ່? ໃນໃສ? ປໍ ໃນໃສ ເສຍໃຫ້ບໍ່ນະຫະ? ປໍ ມັກງາມໆ ຂອບມົກຂອບໃຈຫຼາຍໆເດີ. ສີເດ້ ສະເຮັດສີສີແດງ. ໂອ້ ໂອ້ ພີ່ນ້ອງເອີຍ ເພິ່ນໃຫ້ເສື້ອໃໝ່ໆເລີຍນີ້ຫະ. ງາມ. ໂອ້ ຂອບບຸນຂອບຄຸນຫຼາຍໆເດີແມ່ຄ້າເອີຍ. ຄ້າປະຈຳ ເນາະ. ສາທຸ ຂໍໃຫ້ລ່ຳໃຫ້ລວຍເດີ. ສາທຸ. ຖືກຫວຍຫົກໂຕໂລດເນາະ. ຄ້າຂາຍກະ ອັນ ໃຫ້ຂາຍດິບຂາຍດີເນາະ ໃຫ້ຂາຍເບິດເທນ້ຳເທທ່າເລີຍ. ເອີ ອັນນີ້ນະ ເອົາ ແຖມໃຫ້ ແຖມໃຫ້ ອໍ ແຖມໃຫ້ອີກພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ. ເພິ່ນວ່າ ພີ່ນ້ອງ ເພິ່ນວ່າມາຊື້ນຳຕະຫຼອດ ເພິ່ນວ່າ ອັນນີ້ກໍຄື ອັນ ຂອງຝາກຂອງຕ້ອນ ເພິ່ນວ່າ. ໂອ້ຍ ຂອບບຸນຂອບຄຸນຫຼາຍໆ ທາງແມ່ຄ້າ ແມ່ຄ້າໃຫຍ່ໃຈດີພີ່ນ້ອງເອີຍ. ເພິ່ນທັງ ອັນ ທັງລົດແລກແຈກແຖມນຳກໍມີເນາະ. ຄວາມດີຂອງແມ່ຄ້າພີ່ນ້ອງເອີຍ ດັງໄກເດ້ພີ່ນ້ອງ ຄົນຮູ້ຈັກເພິ່ນຫຼາຍເດ້ແມ່ຄ້ານີ້. ເອົາ ກໍວ່າໄປເຊໂນ ຄືເຫັນແມ່ບັກເມ້ງອອກ ອັນນ່າ ໄປທົ່ວໂລກນະພີ່ນ້ອງເອີຍ ນີ້ຫາ ປໍ ແມ່ຄ້າໃຈດີ. ລູກສາວເພິ່ນຍັງລີ້ຢູ່. ເອົາ ທັງເບິດເທົ່າໃດເນາະ? 810,000 800,000 ກໍໄດ້ 800,000 ລົດໃຫ້ອີກພີ່ນ້ອງເອີຍ ແຖມອີກ ລົດແລກແຈກແຖມເພິ່ນວ່າ ແຖມ ນີ້ແຖມໃຫ້. ອໍ ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ຂອບອົກຂອບໃຈຫຼາຍເດີ 800,000 ເຕັມເນາະ. ວ່າລະຊິຈ່າຍເງິນກ່ອນພີ່ນ້ອງເອີຍເນາະ. ດຽວຊິຈ່າຍເງິນແລ້ວ ແລ້ວກະ ນີ້ກໍກຳລັງຊິມີແຕ່ຜູ້ງາມໆ ພີ່ນ້ອງເອີຍ. ປໍດ ຊິເອົາມາໃຫ້ກິນມັນນີ້ຫາ ຫຼືໃດ? ຊິໃຫ້ເບິດໝາກ ຫຼືຊິຜ່າໃຫ້ກິນພຽງໜຶ່ງ? ຊິຜ່າໃຫ້ເຄິ່ງໜຶ່ງ. ເອີ ໂອເຄ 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 ໂອເຄ. ປໍ ໃຈດີອີ່ຫຼີພີ່ນ້ອງເອີຍ ລົດໃຫ້ຍັງບໍ່ພໍ ແຖມເສື້ອໃຫ້ອີກ. ເອີ ເອົາເຄິ່ງໄວ້ໃສ່ກໍໄດ້ເນາະ. ປໍ ພີ່ນ້ອງເອີຍ ເຈົ້າເອົາແນວມັນພ້ອມເດີ. ເອີ ຊິເອົາແນວມັນເດີ. ໂອ້ ຊິເອົາແນວມັນພີ່ນ້ອງເອີຍ ໄດ້ແນວແລ້ວພີ່ນ້ອງເອີຍ. ຫາກະປິດເຂົ້າມາ. ໂອ້ ເອົາ ສາວສົມ ເງິນນີ້ 800,000 ແລ້ວກະໄດ້ໝາກຫຸ່ງພ້ອມແຖມໃຫ້ພີ່ນ້ອງເອີຍ. ປໍ ນີ້ໄດ້ເສື້ອອີກໂຕໜຶ່ງ ຂໍໃຫ້ເພິ່ນລ່ຳໆລວຍໆເດີ. ແລ່ນອອກກໍພາກັນມາຫາ. ເອີ ເອົາ ເອີ ພີ່ນ້ອງເອີຍ ນີ້ແຫຼະ ອັນນ່າ ລົດແລກແຈກແຖມຫັ້ນນີ້ ໃຈດີຕະຫຼອດ ແມ່ຄ້າ. ເນາະ ທາງອັນ ເສີມຄຳງົບມາສ່ຳນັ້ນນະ ແຖມເປັດມື້ນີ້ ທັງສວຍທັງໃຈດີພີ່ນ້ອງເອີຍ ແມ່ຄ້າກໍໄດ້. ເອົາ ຂອບບຸນຂອບຄຸນຫຼາຍໆເດີ. ເອົາ ໃຫ້ລ່ຳໃຫ້ລວຍເນາະ ໃຫ້ຊື້ງ່າຍຂາຍໝານເນາະ ໃຫ້ລູກຄ້າເຂົ້າມາຊື້ຊ່ອຍຫຼາຍໆເດີ. ວ່າຈະຂາຍເຄື່ອງກໍພໍດີບ່າວຫຼ້າມາ. ເອົາ ໂອເຄ ໂອເຄ ຊິໄດ້ພານ້ອງໆໄປອັນຊື້ອັນນັ້ນຕໍ່ພີ່ນ້ອງເອີຍ ຊື້ MP3 ກ່ອນ ໄປ ໄປເບິ່ງ MP3 ບໍ່? ຮ້ອງເພງແລ້ວ ກໍ ເອີ ຊິຫັດເພິ່ນຮ້ອງເພງສຽງດີຂະໜາດນີ້. ພາສາເວົ້າເຂົາໄປເມົາປີ້ງໄກ່ແດ່ ພີ່ນ້ອງເອີຍ ບາດນີ້ໄປຮ້ານໂທລະສັບນີ້ ເອົາ ຖືເອົາລະ ຫິ້ວ ນີ້ຊິແວະມາເບິ່ງລຳໂພງກ່ອນພີ່ນ້ອງເອີຍ MP3. ໂອ້ ສະບາຍດີ. ຢາກໄດ້ MP3 ຫຶ ຢູ່ໃສ? ເອົາມາເບິ່ງດູ ຊິຊື້ໃຫ້ເດັກນ້ອຍນີ້ ຈັກແສນແບບນະ? 300,000 ພຸ້ນ. ເຈົ້າມັກແບບໃດ? ມາເບິ່ງດູ ແບບໂຕກົມຫັ້ນເດ້ສະ ແບບໂຕກົມແບບ ຮະ? ເອົາມາເບິ່ງດູ ເຈົ້າມັກແບບໃດ? ເອົາ ນີ້ພີ່ນ້ອງເອີຍ 300,000 ກີບ ຄືວ່າ 500 ບາດເນາະ. ມາເບິ່ງ ໄປໃສ? ໂຕນີ້ ເອົາໂຕນີ້ເນາະ. ໂອເຄ ເອົາໂຕນີ້ 300,000 ແລ້ວ ອັນນ່າ ເອົາເມມໂມຣີ ແລ້ວກໍໂຫຼດເພງໃຫ້ແດ່ເດີ ດຽວຊິບອກເພງເດີ ເພາະວ່າເດັກນ້ອຍເຂົາຢາກຫັດຮ້ອງເພງ. ພີ່ນ້ອງເອີຍ ເອົາເມມໂມຣີໃສ່ ໃສ່ເມມໂມຣີແລ້ວກັນ ແລ້ວເປີດເອົາໂຕນີ້ເນາະ ໂດຍທີ່ ເພາະວ່າເຂົາບໍ່ມີໂທລະສັບເດ້. ອຸ້ຍ ຢຽບ ຖອຍຫຼັງພີ່ນ້ອງ ຖືກລູກຄ້າເພິ່ນແລ້ວບັດນີ້. ເອົາ ຂໍໂທດຂໍອະໄພນຳ ຄືວ່າເມມໂມຣີນີ້ 50 ພັນເນາະ. ແມ່ນ ສຽບໃສ່ແລ້ວກໍເປີດໄດ້ເລີຍເນາະ. ແມ່ນ ບອກວິທີປິດເປີດເຂົາເດີ. ໄດ້ ວິທີລິວເບິ່ງເພງເບິ່ງຫຍັງ. ອໍ ເອີ ມີກໍໄດ້ ເອີ ສຽບ USB ກໍໄດ້ຊັ້ນເນາະ. ຫຼືວ່າໃສ່ແມັມເລີຍກໍໄດ້ ມັນຈັ່ງຖອດອອກບໍ່ໄດ້. ແມັມນີ້ 50 ພັນ. ແມ່ນ 50 ເພງຫາ ເອົາເພງອັນນັ້ນເດີ ອັນອີ່ຫຍັງວະ ຫອບພັນຂ້າມໂຂງ ນ້ອງທິດາລາວຫັ້ນເດ້. ໄດ້ແລ້ວພີ່ນ້ອງເອີຍ. ເອົາ ໂອເຄເນາະ ເທົ່າໃດນະ? ຫຼັງຈາກລໍອັນນ່າ ດົນພໍສົມຄວນພີ່ນ້ອງເອີຍ. ເອົາ 350,000 ເນາະ. ເພິ່ນກະລົງເພງລົງຫຍັງໃຫ້ຮຽບຮ້ອຍເນາະ. ພີ່ນ້ອງເອີຍ ເອົາ ມາຮັບເອົາເດັກໆ ກັບບ້ານເດ້ບັດນີ້ ໄປຊື້ຢາຕໍ່ເອົາ. ໂອເຄ ພີ່ນ້ອງເອີຍ ກໍຊິໄດ້ໄປຊື້ຢາຕໍ່ ໄປ ໄປຊື້ຢາລູກ ໄປ. ພີ່ນ້ອງເອີຍ ຍັງບໍ່ທັນໄດ້ເມືອຢູ່ບາດນີ້ ໃຫ້ກ່ອນ ຢາກປ່ຽນເສື້ອວ່າ. ເອີ ນຸ່ງເບິ່ງວ່າ ປ່ຽນເບິ່ງດູ. ປ່ຽນແລ້ວກໍໃສ່ລອງເບິ່ງບັດນີ້. ຈ່ອຍເມືອຮອດເຮືອນບໍ່ມັກອີກບັດນີ້. ກີ້ນີ້ຕົກໃຈເລີຍກີ້ນີ້ນີ້ ຄືລະເພິ່ນໃຫ້ອີ່ສັງ ຢາກປ່ຽນເສື້ອ. ປ້າຊິນຸ່ງໃຫ້ລອງເບິ່ງນີ້ ອາດຊິຈັດໃຫ້ ຄັນບໍ່ມັກລະປ່ຽນໃໝ່. ເອີ ເສື້ອກັນໜາວຢ່າງດີ. ກໍໄດ້ ເອົາແຕ່ປ້າອອກກໍເຂົ້າກ້ອງ. ລໍ MP3 ແລ້ວກໍ ເພິ່ນວ່າໃຫ້. ມັກບໍ່? ມັກບໍ່ບາດນີ້? ນຸ່ງເລີຍ ນຸ່ງເລີຍ ມັນໜາວ. ມັກລະເອົາເດ້ ຄັນບໍ່ມັກລະ ອ້າວ ບາດນີ້ ອ່ະ ຮຽບຮ້ອຍ. ໄປ ດຶງອອກ ໄປ ໃສ່ໝວກດູລະ ໝວກ. ເອົາ ໄປ ບາດນີ້ເມືອ ໄປຊື້ຢາຕໍ່ບາດນີ້ ໄອຫະ. ໄປ ບາດນີ້ເຂົ້າໄປຫາໝໍຄືເກົ່າ ຮອດໂຮງໝໍແຫຼະ. ໄປ ໄປຍັງ? ເຈົ້ານະຍັງ ອັນນ່າ ກັນຢາ ໄປໄວ້ບາດນີ້ ຍັງບໍ່ດີໄຂ້ ຍັງໄອຢູ່ ຢາເບິດກ່ອນ. ເອີ ໄປ ມາໄດ້ແມ່ບາດນີ້ ມາຫາໝໍພີ້. ຄືງຽບແທ້ເພິ່ນນະ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ສີດເຊື້ອ ບໍ່ສີດບໍ່ຢາ ບໍ່ສັກມັນບໍ່ ເອົາຢາ ບອກໝໍເພິ່ນໄວ້ພຸ້ນ ໃຫ້ເພິ່ນຈັດຢາໃຫ້. ເປັນໄອ ມື້ນັ້ນກໍມາສັກຢາເຂັມໜຶ່ງ ແລ້ວກໍເອົາຢາໄປມັນເບິດ ກໍຍັງບໍ່ດີຢູ່. ໝໍເພິ່ນກໍຈັດຢາໃຫ້ແລ້ວພີ່ນ້ອງ. ຕອນເຊົ້າ ຕອນເພນ ຕອນແລງ ນີ້ ຕົວນີ້ເອົານີ້ກິນເຊົ້າແລງ. ເທົ່າໃດນະ? 35 ພັນ. 35,000. ຈຳໄດ້ບໍ່? ຫຶ? ຈຳໄດ້ບໍ່? ຈັດໃຫ້ນ້ອງກິນເດີແຕ່ລະມື້ ເຂົ້າໃຈບໍ່? ໂອເຄ ຈຳໄດ້ບໍ່ລະ ນິນດາ? ກັນຍາ ນີ້ກໍໄອຄືກັນ ໄອນະ ໄປກິນນຳກັນ. ເຮົາເອົາເງິນທອນນະ. ເອົາມາ ເຈົ້າກໍໄອນະ ໂດຍ ຫຼືວ່າເອົາສູດໃຜສູດມັນບໍ່ ຫຼືວ່າໄປກິນນຳກັນ? ຮະ? ໄອແຮງບໍ່? ສູດໃຜສູດມັນບໍ່? ຫຶ? ຢາກໄດ້ ເອົາສູດໃຜ ເອົາຢາ ມື້ອີກ ມື້ລະອີກເດ້. ບໍ່ເອົາ ໃສ່ກິນນຳກັນ. ໂອເຄ ຂອບໃຈເດີ. ເມືອບາດນີ້ໄປ. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ເຮືອນອີກບາດນີ້ ຊິໄປສົ່ງຊຸເພິ່ນເນາະ ພີ່ນ້ອງເອີຍເນາະ. ກະເດີນທາງມາຮອດເຮືອນແລ້ວພີ່ນ້ອງ ໄປ ໄປ ຂອບບຸນຂອບຄຸນຜູ້ໃຫຍ່ເດີ. ໂດຍ ເອົາ ພີ່ນ້ອງເອີຍ ຊິຊື້ສົ່ງເສື້ອໃຫ້ເດັກນ້ອຍ ນີ້ແຫຼະແນວຈຳເປັນພີ່ນ້ອງເອີຍ ອາກາດໜາວ ເຫັນນ້ອງໆເພິ່ນສົ່ງເສື້ອກໍບໍ່ພໍໃສ່ ກໍເລີຍຊື້ໃຫ້ອີກຄົນລະຊຸດພີ່ນ້ອງເອີຍເນາະ. ອັນນີ້ກໍເປັນປັດໄຈຂອງທາງອັນ ອ້າຍສາລິກາເພິ່ນພີ່ນ້ອງເອີຍເນາະ ເພິ່ນກໍວ່າໃຫ້ຈັດແຈງອັນຕາມສົມຄວນເລີຍເດີເພິ່ນວ່າເນາະ. ອັນນີ້ກໍເຮັດຕາມຈຸດປະສົງຂອງເພິ່ນພີ່ນ້ອງເອີຍ ກໍມີອັນຊື້ MP3 ໃຫ້ອັນນ້ອງໆເພິ່ນ ເພິ່ນຢາກຮ້ອງເພງພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ກະຊິໃຫ້ທາງອັນນ້ອງລິນດາ ກັນຍາ ແລະ ນ້ອງຫຍັງລູກ? ນ້ອງນ້ອຍ ນ້ອງນ້ອຍ ໂດຍ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີລູກເດີ. ໂດຍ ເອົາ ຂອບບຸນຂອບຄຸນ ຂອບຄຸນເດີຜູ້ໃຫຍ່ໃຈດີທັງ ອັນນ່າ ສະວິດເຊີແລນ ທັງວິດເຊີແລນ ສະວິດເຊີແລນ ສະວິດເຊີແລນ ອ້າຍສາລິກາ ອ້າຍສາລິກາ ຂໍໃຫ້ລ່ຳໃຫ້ລວຍເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ສາທຸ ສາທຸ ເອົາ ໂອເຄເນາະພີ່ນ້ອງເນາະ ທາງວາລະກະດີມົກດີໃຈຫຼາຍທີ່ອັນໄດ້ຊື້ເຂົ້າຂອງໃຫ້ນ້ອງ ແລ້ວກະອັນນີ້ກະ MP3 ພີ່ນ້ອງເອີຍ ມີ MP3 ແດ່ກະ 350,000 ພີ່ນ້ອງ ລວມທັງອັນເມໂມຣີກາດເນາະ ແລ້ວກະອັນນີ້ກະ 800,000 ພໍດີ 1,150,000 ພີ່ນ້ອງເອີຍ. ອັນນີ້ກໍເປັນເງິນຂອງຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ອັນນ່າ ສົ່ງເສື້ອຄົນລະໂຕເນາະ ແລ້ວກໍ MP3 ອັນນີ້ກໍເອົາໄວ້ໃຫ້ຈຸເຈົ້າຝຶກຮ້ອງເພງເດີ ເດີ. ດີໃຈຢູ່ບໍ່? ດີໃຈ. ເປີດຝຶກ ວ່າງໆເນາະ ອັນນ່າ ພາກັນຮ້ອງ ຢາກມັກເພງຫຍັງກໍເລືອກເອົານີ້ເດີ. ໂດຍ ແລ້ວມາມື້ໜ້າແລ້ວຮ້ອງໃຫ້ອ້າຍຟັງເດີ ບັດເດີ. ຫັດຮ້ອງ ຖ້າມັກເພງໃດກໍຮ້ອງກັບໄປກັບມາຈົນມັນຄ່ອງພຸ້ນເດີ. ໂດຍ ເອົາ ໂອເຄ ດີໃຈຫຼາຍເນາະ. ດີໃຈຫຼາຍ. ດີໃຈສຸດໆ ພີ່ນ້ອງເອີຍ ດີມົກດີໃຈນຳນ້ອງໆເພິ່ນ. ເອົ້າ ພີ່ນ້ອງເອີຍ ວາລະກໍຊິໄດ້ອັນນ່າ ທຳພາລະກິດໃຫ້ທາງຄອບຄົວອັນນ່າກ່ອນ ພີ່ນ້ອງເອີຍເນາະ. ນ້ອງໄກ່ທອງ ພີ່ນ້ອງເອີຍ ທາງອັນ ວາລະກໍຊິໄດ້ພາເພິ່ນໄປຊື້ເຂົ້າຂອງຕໍ່ອີກຄອບຄົວໜຶ່ງ ພີ່ນ້ອງເອີຍເນາະ. ກໍເປັນທາງອັນຜູ້ໃຫຍ່ໃຈດີເນາະ ຫຼືວ່າຜູ້ໃຫຍ່ຈາກທາງອາເມລິກາ ເພິ່ນກໍຝາກເງິນມາແຫຼະພີ່ນ້ອງ ທາງເອື້ອຍອ້າຍເພິ່ນເນາະ ໃຫ້ມາຊ່ວຍເຫຼືອຄອບຄົວນັ້ນຄືກັນ ພີ່ນ້ອງເອີຍເນາະ. ວາລະກໍຊິເຮັດຕາມຈຸດປະສົງຂອງເພິ່ນເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້. ຝາກໄປຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ອ້າວ ໂອເຄ ພໍ້ກັນໃໝ່ພີ່ນ້ອງ ບາຍບາຍ.